ມື້ນີ້ກະ ເຮົາກໍຈະພາທ່ານມາສຳຜັດອີກມຸມມອງໜຶ່ງຢູ່ໃນສວນປະຕູໄຊເນາະ ກໍຄືປະຕູໄຊ. ຕອນນີ້ຂ້າພະເຈົ້າກໍຢືນຢູ່ທີ່ໜ້າປະຕູໄຊເນາະ. ມື້ນີ້ເຮົາກໍຈະນຳພາທ່ານຂຶ້ນໄປຊົມວິວທິວທັດຂອງຕົວເມືອງນະຄອນຫຼວງວຽງຈັນເນາະ ຖືວ່າຢູ່ຊັ້ນເທິງຂອງປະຕູໄຊ. ບໍ່ເວົ້າຫຼາຍໃຫຍ່ຫ່າງເນາະ ພໍ່ແມ່ພີ່ນ້ອງ ເຮົາໄປຊົມພາບບັນຍາກາດຢູ່ເທິງສວນປະຕູໄຊວ່າມີຫຍັງທີ່ໜ້າສົນໃຈຢູ່ທາງດ້ານເທິງເນາະ ແລ້ວກະເຮົາຈະເຫັນວິວທິວທັດ ທັດສະນີຍະພາບຂອງຕົວເມືອງນະຄອນຫຼວງວຽງຈັນຈະເປັນຄືແນວໃດ ເຮົາໄປຕິດຕາມພ້ອມກັນເລີຍ. ຕອນນີ້ເຮົາກໍຈະເຂົ້າມາທາງກ້ອງປະຕູໄຊແລ້ວເນາະ. ຖືວ່າເມື່ອເວລາເຮົາມາຢືນຢູ່ທີ່ກ້ອງປະຕູໄຊ ເຮົາກໍຈະສຳຜັດໄດ້ເຖິງສາຍລົມເນາະ. ກໍຖືວ່າຈຸດນີ້ເປັນອາກາດໂລ່ງທັງສີ່ທິດເນາະ ເຮັດໃຫ້ມີລົມເຢັນສະບາຍເນາະ. ຕອນນີ້ເຮົາກໍຂຶ້ນມາຮອດຢູ່ທີ່ຊັ້ນສາມ. ຊັ້ນສາມຖືວ່າເພິ່ນໄດ້ຈັດໂຊນວາງສະແດງເນາະ ເປັນຂໍ້ມູນກ່ຽວກັບສວນປະຕູໄຊເນາະ ຫຼືວ່າປະຕູໄຊ ເຖິງປະຫວັດຄວາມເປັນມາ ແລ້ວກະປະຫວັດຕ່າງໆທີ່ມີຄວາມໝາຍຄວາມສຳຄັນ. ເມື່ອເຮົາມາຮອດຊັ້ນນີ້ເນາະ ຈຸດນີ້ເຮົາກໍຈະເຫັນພາບເກົ່າຂອງປະຕູໄຊເນາະ. ເຊິ່ງເມື່ອເຮົາຂຶ້ນມາຊັ້ນເທິງ ເຮົາກໍຈະເຫັນນັກທ່ອງທ່ຽວ ເພິ່ນກໍໃຫ້ຄວາມສົນໃຈເຖິງປະຫວັດຄວາມເປັນມາຕ່າງໆເນາະ. ຊັ້ນນີ້ຖືວ່າເປັນຊັ້ນທີສາມເນາະ ເພິ່ນກໍໄດ້ຈັດວາງສະແດງກ່ຽວກັບປະຕູໄຊເນາະ ທີ່ວ່າກ່ຽວກັບການກໍ່ສ້າງ ແລ້ວກໍປະຫວັດຄວາມເປັນມາ ຫຼືວ່າການອອກແບບຕ່າງໆເນາະ. ພາບທີ່ທ່ານເຫັນທາງດ້ານໜ້ານີ້ກໍແມ່ນການສົມທຽບລະຫວ່າງປະຕູໄຊກັບປະຕູໄຊທີ່ລາວ ແລະ ກັບປະຕູໄຊທີ່ປາຣີ ປະເທດຝຣັ່ງເນາະ ກໍຖືວ່າຄ່ອນຂ້າງຄ້າຍຄືກັນເນາະ. ເຊິ່ງການກໍ່ສ້າງປະຕູໄຊຂອງລາວເຮົາກໍສ່ວນໜຶ່ງກໍໄດ້ຮັບການອອກແບບ ຫຼືວ່າອິດທິພົນຈາກການກໍ່ສ້າງສວນປະຕູໄຊທີ່ປະເທດຝຣັ່ງ. ກໍບັດນີ້ເຮົາຈະມາກ່ຽວກັບຂໍ້ມູນກ່ຽວກັບປະຕູໄຊເນາະ. ເພິ່ນວ່າອະນຸສາວະລີປະຕູໄຊໄດ້ຕັ້ງສະຫງ່າຢູ່ໃນຖະໜົນລ້ານຊ້າງ ສ່ວນໜຶ່ງແມ່ນຫໍຄຳເນາະ ແລະ ອີກສ່ວນໜຶ່ງແມ່ນທາງທິດຕາເວັນອອກ ຕິດກັບພະທາດຫຼວງ. ປະຕູໄຊເຮັດໃຫ້ຖະໜົນລ້ານຊ້າງຄ້າຍຄືກັບ ຊຶ່ງທີ່ກຸງປາຣີເນາະ ເພິ່ນວ່າຄ້າຍຄືກັນ. 这个边儿上这里从这儿开始，下面更大一点，这个小一点。ຮູບໂຕນີ້ກະເປັນຮູບເກົ່າເນາະ ເປັນຮູບເກົ່າ ຊຶ່ງກໍຢູ່ໃນຍຸກລະຫວ່າງຍຸກຂອງ 70 ຫຼືວ່າ 80 ນີ້ແຫຼະ. ເຮົາກໍຈະຍ່າງມາໂຊນໂຕນີ້ເນາະ ໂຊນໂຕນີ້ກະເປັນເລື່ອງລາວກ່ຽວກັບປະຕູໄຊຄືເກົ່າເນາະ. ເພິ່ນວ່າ 23 ສິງຫາ ປີ 1975 ວັນແຫ່ງໄຊຊະນະຂອງການປະຕິວັດລາວ ກໍຄືມີການປະທ້ວງເນາະ ມີການ ເອີ້ນວ່າ ຢູ່ທີ່ເຂດປະຕູໄຊ ກຸ່ມນັກຮຽນນັກສຶກສາ ແລະ ປັນຍາຊົນເນາະ ເພື່ອເຖິງການຕໍ່ສູ້ທີ່ຕິດພັນກັບປະຫວັດສາດຢູ່ທີ່ເມືອງວຽງຈັນ. ໃນຈຸດນີ້ເຮົາກໍຈະເຫັນອີກໜຶ່ງພາບ ໜຶ່ງມຸມມອງໃນອະດີດເນາະ ກ່ຽວກັບຕົວເມືອງວຽງຈັນເນາະ. ໃນຫັ້ນກໍແມ່ນເປັນພາບນ້ຳຖ້ວມເນາະ ນ້ຳຖ້ວມໃນຊຸມປີ 1960 ຫຼື ຊຸມປີ 1966 ເນາະ ກໍຍຸກ 60 ພຸ້ນວ່າ ໃນຍຸກ 60 ເຮົາກໍຈະເຫັນນ້ຳຖ້ວມ ນ້ຳຖ້ວມຕົວເມືອງວຽງຈັນ ເພາະວ່ານະຄອນຫຼວງວຽງຈັນໃນເມື່ອກ່ອນບໍ່ທັນມີຕາຝັ່ງເຈື່ອນເນາະ ບໍ່ທັນມີຕາຝັ່ງເຈື່ອນຢູ່ແຄມນ້ຳຂອງ ເຮັດໃຫ້ເວລານ້ຳຂອງຂຶ້ນກໍ ນ້ຳຂອງກໍຈະທະລັກໄຫຼເຂົ້າມາຕົວເມືອງ. ຕົວນີ້ກໍແມ່ນພາບນ້ຳຖ້ວມຕົວເມືອງວຽງຈັນ. ເຮົາກໍເຫັນປະຕູໄຊ ປະຕູໄຊນີ້ກໍແມ່ນປະຕູໄຊ ເຖິງການກໍ່ສ້າງກໍຍັງບໍ່ທັນສຳເລັດເນາະ ເຮົາຈະເຫັນເຮືອຂອງພໍ່ແມ່ປະຊາຊົນຂີ່ພາຍເນາະ. ສ່ວນພາບຕົວນີ້ກໍເປັນພາບຕະຫຼາດເຊົ້າເນາະ ເປັນຕະຫຼາດເຊົ້າຕຶກເກົ່າເນາະ ເປັນພາບມຸມສູງທີ່ຖ່າຍຈາກເຄື່ອງບິນ. ຕົວນີ້ກໍເປັນພາບຕະຫຼາດເຊົ້າເນາະ ທີ່ເກີດນ້ຳຖ້ວມ. ນີ້ກໍແມ່ນຕະຫຼາດເຊົ້າ ກໍຈະເຫັນຫຼາຍໆພາບເນາະ ກໍນ້ຳຖ້ວມ ກໍຖືວ່າການລະບາຍນ້ຳໃນຊ່ວງນັ້ນແມ່ນບໍ່ທັນເນາະ. ຕອນນັ້ນກະປະຊາຊົນໃນເຂດນີ້ກໍໄດ້ຮັບການອົບພະຍົບເນາະ ອົບພະຍົບຊ່ວຍເຫຼືອກັນອອກມາ ວ່າເພື່ອອຳນວຍຄວາມສະດວກ ທາງເຈົ້າໜ້າທີ່ທະຫານກໍໃຫ້ຄວາມສຳຄັນໃນການຊ່ວຍເຫຼືອປະຊາຊົນ. ເຮົາຈະເຫັນເນາະ ຖືວ່າເປັນພາບປະຫວັດສາດ ຊຶ່ງໃນນີ້ກໍແມ່ນສະໜາມບິນ ສະໜາມບິນກໍເກີດນ້ຳຖ້ວມຄືກັນ. ນີ້ກໍແມ່ນພາບປະຫວັດສາດສ່ວນໜຶ່ງ ເຮັດໃຫ້ເຮົາເຫັນໃນອະດີດເນາະ ວ່າເມືອງວຽງຈັນເຄີຍຖືກນ້ຳຖ້ວມ. ອັນນີ້ກໍເປັນພາບການກໍ່ສ້າງປະຕູໄຊໃນຊຸມປີ 60 ເນາະ ຊຸມປີ 60 ຫຼືວ່າປີ 1957 ກໍຖືວ່າເຮົາຈະເຫັນໂຄງສ້າງຂອງປະຕູໄຊ ກໍມີຢູ່ນຳກັນຫຼາຍຊັ້ນເນາະ ມີຢູ່ນຳກັນຫົກຊັ້ນ. ຈະເຫັນໂຄງສ້າງ ກໍຖືວ່າການສ້າງປະຕູໄຊນີ້ກໍໃຊ້ເວລາຫຼາຍປີ. ເຮົາກໍຈະມາຮູ້ກ່ຽວກັບລາຍລະອຽດຂອງປະຕູໄຊເນາະ ຫຼືວ່າລາຍລະອຽດທີ່ວ່າປະຕູໄຊຖືກສ້າງຂຶ້ນໃນປີ ຄ.ສ. 1957 ຫາປີ 1968 ເພື່ອເປັນອະນຸສອນສະຖານໃຫ້ແກ່ການປະກາດເອກະລາດຂອງ ສປປ ລາວ ອອກຈາກການປົກຄອງລາວເປັນຝຣັ່ງ ໂດຍສ້າງຕັ້ງຕາມສັດສ່ວນເລກຕຳລາອັນສຳຄັນຂອງຊາວພຸດກໍຄື 379 ເນາະ ເພາະວ່າເປັນເລກຄີກເນາະ ສ້າງດ້ວຍປູນຊີມັງທີ່ອາເມລິການຳໄປສ້າງເດີ່ນບິນ ເລີຍເອົາມາສ້າງປະຕູໄຊແທນ. ຮູບຊົງດ້ານເທິງຂອງປະຕູໄຊແມ່ນມີລັກສະນະຄ້າຍຄືກັບຜາສາດທັດມາຮານທີ່ປະເທດອິນເດຍ ແລະ ດ້ານໃນຖືກປະດັບປະດາດ້ວຍສິລະປະລາວອັນເປັນເອກະລັກຂອງລາວ ທີ່ມີສີສັນງົດງາມ ລວມທັງຮູບປັ້ນກິນນະລີ ພະອິນຂີ່ຊ້າງ ເອລາວັນ ລາຫູ ຕຣີຈັກສູນ ແລະ ເທບອື່ນໆ ໃນສາສະໜາຮິນດູ ແລະ ສາສະໜາພຣາມປະສົມປະສານກັນ. ອະນຸສາວະລີແຫ່ງນີ້ແມ່ນອອກແບບໂດຍທ່ານພັນໂທ ທຳ ໄຊຍະສິດເສນາ ເມື່ອປີ 1957 ລົງມືກໍ່ສ້າງຕົວຈິງໃນປີ 1959. ປີ 1960 ໄດ້ຢຸດສ້າງການຊົ່ວຄາວ ຍ້ອນນາຍພົນກອງແລໄດ້ຍຶດອຳນາດ ຈຶ່ງບໍ່ສາມາດສ້າງຕໍ່ໄດ້. ຕົກມາໃນປີ 1962 ແມ່ນໄດ້ສ້າງເປັນໄລຍະທີສອງຈົນສຳເລັດໃນປີ 1968. ການວັດແທກປະຕູໄຊເນາະ ຄວາມກວ້າງຂອງອະນຸສາວະລີປະຕູໄຊດ້ານລະ 24 ແມັດ ເພິ່ນວ່າກວ້າງ. ບາດນີ້ຄວາມກວ້າງຂອງປະຕູເຂົ້າແຕ່ລະດ້ານ 8 ແມັດພຸ້ນນະ. ລວງສູງຂອງອະນຸສາວະລີແມ່ນ 49 ແມັດ ແມ່ນ 49 ແມັດ ເພິ່ນວ່າ 49 ແມັດ. ອະນຸສາວະລີປະກອບມີເຈັດຊັ້ນ ທັງໝົດແມ່ນມີຢູ່ເຈັດຊັ້ນເນາະ ພໍ່ແມ່ພີ່ນ້ອງ. ຖືວ່າອະນຸສາວະລີນີ້ມີຂັ້ນໄດທັງໝົດ 197 ຂັ້ນ. ງົບປະມານໃນການສ້າງໃນເມື່ອກ່ອນກໍຄື 63 ລ້ານກີບ. ຖືວ່າໃນສະໄໝນັ້ນກໍຖືວ່າຫຼາຍເນາະ ພໍ່ແມ່ພີ່ນ້ອງ. ຖ້າທຽບໃນປັດຈຸບັນກໍຖືວ່າກໍບໍ່ຫຼາຍ. ນີ້ກໍຄືພາບໂດຍລວມຂອງຄວາມໝາຍຂອງປະຕູໄຊ ກໍຄືປະຕູໄຊດັ່ງກ່າວໄດ້ສ້າງຂຶ້ນເພື່ອສະເຫຼີມສະຫຼອງປະເທດລາວທີ່ໄດ້ຮັບໄຊຊະນະຈາກການປົກຄອງຂອງຝຣັ່ງໃນປີ 1953 ໃນເບື້ອງຕົ້ນເອີ້ນວ່າອະນຸສາວະລີ ມີຄວາມໝາຍວ່າຂອງຂວັນຈາກເພື່ອນ. ອະນຸສາວະລີໄດ້ປ່ຽນຊື່ມາເປັນປະຕູໄຊ ຫຼື Victoria Gate ເພື່ອເປັນໃຫ້ກຽດກັບທະຫານລາວຈຳນວນຫຼາຍທີ່ໄດ້ມອບຊີວິດໃນການປົດປ່ອຍເອກະລາດ. ປະຕູໄຊຈຶ່ງໝາຍເຖິງໄຊຊະນະ ອັນເປັນອະນຸສາວະລີສະຖານໃຫ້ແກ່ໄຊຊະນະສົງຄາມ ແລະ ເປັນອະນຸສອນສະຖານໃຫ້ແກ່ທະຫານຜູ້ເສຍຊີວິດໃນປາງສົງຄາມໂລກຄັ້ງທີ 2 ແລະ ສົງຄາມຈັກກະພັດຝຣັ່ງໃນປີ 1949. ກໍຖືວ່ານີ້ກໍເປັນຄວາມໝາຍຄວາມສຳຄັນຈາກອະນຸສາວະລີປ່ຽນມາເປັນຊື່ປະຕູໄຊເນາະ. ແລ້ວກໍເຮົາຈະພາທ່ານຂຶ້ນໄປຢູ່ທີ່ຊັ້ນ 4. ຕອນນີ້ເຮົາກໍນຳພາທ່ານຂຶ້ນມາຢູ່ທີ່ຊັ້ນ 4 ເນາະ. ຊັ້ນ 4 ກໍເປັນຫ້ອງໂຖມເນາະ, ເປັນຫ້ອງໂຖມ ເພິ່ນກໍມີວາງສະແດງກ່ຽວກັບຂໍ້ມູນຕ່າງໆ ກ່ຽວກັບຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດລາວເຮົາເນາະ. ກໍຖືວ່າມີທຸກພາກເນາະ, ຖືວ່າທຸກສ່ວນທຸກພາກເນາະ, ເພິ່ນກໍນຳມາຈັດວາງສະແດງເພື່ອໃຫ້ແຂກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ວ່າຂຶ້ນມາຢ້ຽມຊົມດ້ານເທິງຂອງປະຕູໄຊ ໄດ້ເຫັນເຖິງຫຼາຍສິ່ງຫຼາຍຢ່າງ, ສິ່ງທີ່ໂດດເດັ່ນໃນ ສປປ ລາວເຮົາເນາະ ວ່າລາວເຮົາກໍມີດີມີເອກະລັກເປັນສະເພາະຂອງຕົວເອງ. ເອົາ ດ້ານນີ້ກໍຈະເປັນການວາງສະແດງກ່ຽວກັບຂໍ້ມູນທາງດ້ານວັດທະນະທຳ ແລະ ສະຖານທີ່ທ່ອງທ່ຽວຢູ່ໃນພາກກາງ ກໍຄືນະຄອນຫຼວງວຽງຈັນເນາະ, ໂດຍສະເພາະຢູ່ໃນນະຄອນຫຼວງນີ້ແຫຼະ. ໃນນີ້ກໍມີແຫຼ່ງທ່ອງທ່ຽວທີ່ສຳຄັນ, ເອີ້ນວ່າສະຖານທີ່ທ່ອງທ່ຽວທີ່ສຳຄັນໃນນະຄອນຫຼວງວຽງຈັນ, ຫຼັກໆກໍແມ່ນອັນນັ້ນ ພະທາດຫຼວງວຽງຈັນເນາະ, ຫໍພະແກ້ວ, ວັດສີສະເກດ, ວັດອົງຕື້, ວັດອິນແປງ, ຫໍຄຳ, ສວນວັດທະນະທຳຊຽງຂວາງ, ຕະຫຼາດກາງຄືນ, ເຮືອນວັດທະນະທຳບັນດາເຜົ່າ ແລ້ວກໍພິພິທະພັນແຫ່ງຊາດ, ພິພິທະພັນປະທານໄກສອນເນາະ. ສຳລັບໂຊນຕົວນີ້ກໍເປັນໂຊນກ່ຽວກັບການວາງສະແດງໃຫ້ເຫັນກ່ຽວກັບບັນດາເຜົ່າເນາະ ຫຼືວ່າເອກະລັກ ຮີດຄອງປະເພນີອັນດີງາມຂອງລາວເຮົາເນາະ. ກໍລວມທັງອາຫານການກິນ, ນີ້ກໍເປັນເອກະລັກຂອງອາຫານການກິນ. ດຽວເຮົາຈະນຳສະເໜີໃຫ້ຮູ້ຈັກຕື່ມເນາະ. ເພິ່ນວ່າອາຫານລາວໄດ້ສະທ້ອນເຖິງຄວາມຫຼາກຫຼາຍຂອງຊົນເຜົ່າຂອງປະເທດ ແລະ ປະເທດອ້ອມຂ້າງ. ປະເທດລາວມີເອກະລັກສະເພາະໃນເຂດ, ບໍ່ວ່າຈະເປັນການກິນເຂົ້າໜຽວ ເປັນອາຫານທີ່ທຸກເຂດສາມາດກິນໄດ້ເຊັ່ນດຽວກັນເນາະ. ອາຫານລາວແມ່ນອຸດົມສົມບູນໄປດ້ວຍພືດພັນທັນຍາຫານ, ສະໝຸນໄພທີ່ມີລົດຊາດເຜັດຮ້ອນ, ລາບປາ, ລາບໄກ່, ກິນເຂົ້າໜຽວ, ແຈ່ວໝາກເຜັດ. ສຳລັບຈ້ຳກັບເຂົ້າໜຽວ ເພິ່ນວ່າຕຳບັກຫຸ່ງກໍຈະມີລົດຊາດເຜັດຫຼາກຫຼາຍຢ່າງເນາະ, ກໍເປັນອາຫານລາວ. ຕົວນີ້ກໍຈະເປັນບັນດາເຜົ່າເນາະ ພໍ່ແມ່ພີ່ນ້ອງ. ຕົວນີ້ກໍຈະເປັນບັນດາເຜົ່າຕ່າງໆທີ່ຢູ່ທົ່ວປະເທດເນາະ, ຄືວ່າລາວເຮົາກໍມີຫຼາກຫຼາຍຊົນເຜົ່າ. ພາບທີ່ທ່ານເຫັນຢູ່ທາງດ້ານໜ້າກໍແມ່ນຊົນເຜົ່າອາຄາ ແລ້ວກໍຊົນເຜົ່າໂອ້ຍເນາະ, ຊົນເຜົ່າລະເວນລະແວ. ສຳລັບຊົນເຜົ່າອາຄາແມ່ນກໍສ່ວນຫຼາຍກໍຢູ່ທາງພາກເໜືອເນາະ, ເຮົາເຫັນໃນຫຼາຍໆແຂວງ ຫຼວງນ້ຳທາ, ບໍ່ແກ້ວ, ໄຊຍະນີ້ກໍມີເນາະ ຊົນເຜົ່າອາຄາ. ຊົນເຜົ່າລະເວນລະແວນີ້ກໍສ່ວນຫຼາຍແມ່ນຢູ່ທາງໃຕ້ເນາະ, ແມ່ນຢູ່ທາງໃຕ້ ທາງເຊກອງ, ອັດຕະປື, ຈຳປາສັກ ນີ້ກໍຈະເຫັນຫຼາຍ ຊົນເຜົ່າລະເວນລະແວ. ຕົວນີ້ກໍເປັນຊົນເຜົ່າມົ້ງເນາະ, ຊົນເຜົ່າມົ້ງກໍຈະເຫັນຫຼາຍທັງພາກກາງ ແລະ ພາກເໜືອ, ບໍ່ວ່າຈະເປັນຊຽງຂວາງ, ຫົວພັນ, ໄຊຍະບູລີ, ແຂວງວຽງຈັນ, ໄຊສົມບູນເນາະ. ຕົວນີ້ກໍຈະຫຼາຍຊົນເຜົ່າມົ້ງນະ. ພວກຊົນເຜົ່າກະຕູ ກະຕູສ່ວນຫຼາຍກໍຢູ່ທາງພາກໃຕ້ເນາະ ພໍ່ແມ່ພີ່ນ້ອງ. ສ່ວນຫຼາຍກະຕູນີ້ຢູ່ທາງຊົນເຜົ່າພາກໃຕ້ເນາະ, ໃຕ້ກໍຈະຢູ່ສາລະວັນ, ອັດຕະປື, ເຊກອງ ກໍຢູ່ໄປທາງໂຊນທາງໃຕ້ເນາະ ຊົນເຜົ່າກະຕູ. ຕົວນີ້ກໍຊົນເຜົ່າອີເມວ ຫຼື ແລນແຕນ ຊົນເຜົ່າແລນແຕນເນາະ, ບໍ່ແມ່ນ ຂໍໂທດນຳຫຼາຍໆວ່າອີເມວ. ແລນແຕນກໍຢູ່ທາງຫຼວງນ້ຳທາຫຼາຍທີ່ສຸດ, ຫຼວງນ້ຳທາ ບໍ່ແກ້ວ ຢູ່ທາງພາກເໜືອເນາະ. ເຮົາກໍຈະເຫັນແຕ່ລະເຜົ່າຈະມີການນຸ່ງຖືທີ່ເປັນເອກະລັກ ແລະ ແຕກຕ່າງກັນໄປ. ນີ້ ຕົວນີ້ກໍຊົນເຜົ່າອີເມວ, ອີເມວກໍຢູ່ທາງຫຼວງນ້ຳທາ ເມືອງສິງ, ຫຼັກໆເປັນຢູ່ເມືອງສິງເນາະ ພໍ່ແມ່ພີ່ນ້ອງ. ເຮົາກໍເຄີຍໄປສຳຜັດກ່ຽວກັບຊົນເຜົ່າອີເມວ ຫຼືວ່າຊົນເຜົ່າຢາວເນາະ. ຕົວນີ້ກໍຊົນເຜົ່າລາວເນາະ, ລາວລຸ່ມເຮົາ ຫຼືວ່າລາວພຸດ. ກໍຈະມີຮີດຄອງປະເພນີອັນດີງາມ ສ່ວນຫຼາຍກໍຢູ່ທົ່ວທຸກພາກໃນທົ່ວປະເທດເນາະ ຊົນເຜົ່າລາວ. ເອົາ ເຮົາກໍຈະມາອີກດ້ານໜຶ່ງຂອງການຈັດວາງສະແດງເນາະ. ໂຊນດ້ານນີ້ກໍຈະມາທາງປະເພດມໍລະດົກເນາະ, ເພິ່ນກໍຈັດຮຽບຮຽງໃຫ້ເປັນປະເພດມໍລະດົກເນາະ, ຊຶ່ງກໍລາວເຮົາກໍໄດ້ຮັບເປັນມໍລະດົກໂລກໃນຫຼາຍໆລາຍການເນາະ, ບໍ່ວ່າສະຖານທີ່ ວັດທະນະທຳ ປະຫວັດສາດ ທຳມະຊາດ ແລະ ຮີດຄອງປະເພນີອັນດີງາມເນາະ. ຫຼັກໆນີ້ກໍແມ່ນຫຼວງພະບາງເນາະ, ຫຼວງພະບາງເມືອງມໍລະດົກໂລກພຸ້ນນະ. ຫຼວງພະບາງໄດ້ຮັບຮ້ອງເປັນເມືອງມໍລະດົກໂລກຈາກອົງການຢູເນສໂກ ໃນວັນທີ 9 ທັນວາ ປີ 1995 ເພິ່ນວ່າ. ໂຕນີ້ກໍເປັນຫຼວງພະບາງເນາະ. ອັນນີ້ວັດພູຈຳປາສັກ, ວັດພູຈຳປາສັກ ຫຼືວ່າປາສາດຫີນວັດພູຈຳປາສັກ ສະຖາປັດຕະຍະກຳພິເສດແຫ່ງໜຶ່ງທີ່ມີຄວາມເກົ່າແກ່ ຊຶ່ງເປັນອາຄານກົກເຄົ້າ ສ້າງຂຶ້ນໃນສະຕະວັດທີ 6 ເນາະ. ແຕ່ວ່າສຳລັບປາສາດຫີນວັດພູ ສຳລັບປາສາດຫີນວັດພູຖືວ່າໄດ້ ຖືວ່າກໍເປັນອີກໜຶ່ງສະຖານທີ່ທີ່ວ່າໄດ້ຮັບເປັນມໍລະດົກໂລກເນາະ. ຕອນນີ້ກໍທົ່ງໄຫຫີນກໍໄດ້ຮັບເປັນມໍລະດົກໂລກເຊັ່ນດຽວກັນ, ຊຶ່ງໃນວັນທີ 6 ພະຈິກ ປີ 1919 ຜ່ານມາ, ທົ່ງໄຫຫີນກໍໄດ້ເປັນແຫຼ່ງທ່ອງທ່ຽວສຳຄັນຂອງແຂວງຊຽງຂວາງ ໄດ້ ແຄນເນາະ ພໍ່ແມ່ພີ່ນ້ອງ, ແຄນກໍໄດ້ຮັບເປັນມໍລະດົກແລ້ວເນາະ. ຖືວ່າແຄນກໍເປັນອີກໜຶ່ງເຄື່ອງດົນຕີທີ່ໄດ້ຮັບຈາກຫົວຄິດປະດິດສ້າງ ສ້າງຂຶ້ນຂອງຄົນລາວມາແຕ່ບູຮານນະການ ເພື່ອປະກອບເຂົ້າໃນຮີດຄອງປະເພນີອັນດີງາມຕ່າງໆ, ລວມໄປເຖິງການສ້າງສຽງມ່ວນອອນຊອນຫູໃຫ້ກັບຜູ້ທີ່ໄດ້ຮັບຊົມຮັບຟັງ ສືບທອດກັນມາແຕ່ບູຮານນະການຈົນມາເທົ່າທຸກວັນນີ້. ນັບຕັ້ງແຕ່ສຽງແຄນລາວໄດ້ຈົດເຂົ້າເປັນມໍລະດົກໂລກໃນວັນທີ 14 ມີນາ ປີ 1918 ໄດ້ເຮັດໃຫ້ບົດບາດອິດທິພົນຂອງແຄນລາວໄດ້ແຜ່ຂະຫຍາຍໄປທົ່ວທຸກພາກພື້ນໃນໂລກ. ສິ່ງສຳຄັນທີ່ສຸດແມ່ນເຮັດໃຫ້ຊາວໂລກໄດ້ຮັບຮູ້ວ່າ ແຄນລາວ ແລະ ສຽງແຄນລາວແມ່ນດົນຕີພື້ນເມືອງລາວ, ມີຕົ້ນກຳເນີດຈາກຊົນຊາດລາວ, ຄົນລາວ, ເຊື້ອຊາດລາວ ມາຫຼາຍພັນປີ. ດັ່ງສຸພາສິດລາວກ່າວວ່າ ທີ່ເຄີຍກ່າວຂານໄວ້ວ່າ ຢູ່ບ່ອນໃດ ຢູ່ເຮືອນສູງ ກິນເຂົ້າໜຽວ ຂ້ຽວປາແດກ ເປົ່າແຄນ ສຸດສະແລນ ລ່ອງຂອງ ແມ່ນຄົນລາວ ເຊື້ອຊາດລາວໂດຍກຳເນີດ ເພິ່ນວ່າ. ກໍຖືວ່ານີ້ກໍເອກະສານບັນທຶກໄວ້ຢ່າງລະອຽດເນາະ. ຕົວນີ້ກໍຍັງມີກ່ຽວກັບຫັດຖະກຳການຈັກສານ, ການຕ່ຳຫູກທໍໄໝເນາະ, ກໍຖືວ່າເຄື່ອງເງິນ ເຄື່ອງຄຳ ເຄື່ອງທອງ ກໍຖືວ່າເຄື່ອງໂລຫະຕ່າງໆ ກໍຖືວ່າມີເອກະລັກສິລະປະລາວທີ່ເປັນມໍລະດົກຂອງຄົນລາວເນາະ, ຖືວ່າຍັງຖືກປົກປັກຮັກສາໄວ້ເປັນຢ່າງດີ. ຊຶ່ງນອກຈາກເປັນສະຖານທີ່ທ່ອງທ່ຽວແລ້ວ, ຍັງເປັນບ່ອນສຶກສາຄົ້ນຄວ້າທາງດ້ານປະຫວັດສາດ, ວັດທະນະທຳ. ຫໍພະແກ້ວສ້າງຂຶ້ນຢູ່ໃນເຂດພະລາຊະວັງ ເພື່ອເປັນບ່ອນປະດິດສະຖານຫໍພະແກ້ວມໍລະກົດ. ໃນປີ ຄ.ສ. 1565 ສະຕະວັດທີ 16 ພ້ອມໆກັບການສ້າງເມືອງວຽງຈັນເປັນນະຄອນຫຼວງຂອງອານາຈັກລາວລ້ານຊ້າງ ພາຍໃຕ້ການນຳພາຂອງພະເຈົ້າໄຊຍະເສດຖາທິລາດ, ໃນແຕ່ລະມື້ໄດ້ມີນັກທ່ອງທ່ຽວໄດ້ເຂົ້າມາທ່ຽວຊົມເປັນຈຳນວນຫຼວງຫຼາຍ. ພາຍໃນຫໍພະແກ້ວໄດ້ມີການວາງສະແດງວັດຖຸ